ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍພົບພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ນະຝົນຕົກລິນເດີ ມື້ນີ້ນະຢູ່ບ້ານສາວຫົງນະຝົນຕົກລິນເນາະ. ຄົນກໍຊິບໍ່ຄ່ອຍຫຼາຍມື້ນີ້ນະ ເພາະວ່າເຂົາເຈົ້ານອນ ມີແຕ່ແມ່ຄ້າຄືເຮົານີ້ແຫຼະເນາະ. ຝົນຕົກຝົນລິນກໍບໍ່ໄດ້ຢູ່ໄດ້ເຊົາ ບໍ່ໄດ້ຫຼັບໄດ້ນອນພີ່ນ້ອງເອີຍ. ລົງມາເປີດຮ້ານເປີດຫໍຄືເກົ່າ. ມື້ນີ້ກໍຊິພາໄປເລາະເບິ່ງແນວຢູ່ແນວກິນຕອນທ່ຽງເນາະ ເປັນເວລາອັນທ່ຽງ ແຕ່ວ່າສາວຫົງນະຊິໄປຊື້ເຫັດບໍ ມາຕົ້ມ ມາແກງເນາະ. ແກງກະເຄື່ອງກໍບໍ່ໄດ້ຫຼາຍເນາະ ມີແຕ່ອັນໝໍ້ອັນໜຶ່ງ ແລ້ວກໍຊິໃສ່ອັນປາແດກແປ້ງນົວຢູ່ໃນຮ້ານນີ້ແຫຼະເນາະ. ຊິແກະແລ້ວກໍເຮັດລອງເບິ່ງວ່າມັນຊິແຊບບໍ່ ຫຼືວ່າຈັ່ງໃດ. ມັນກໍຊິບໍ່ຄືຢູ່ເຮືອນຢູ່ຫຍັງເນາະ ເຄື່ອງມັນກໍບໍ່ຄົບປານໃດ. ບ່ອນລ້າງບ່ອນຫຍັງກໍເອົານ້ຳກິນລ້າງເອົາເນາະພີ່ນ້ອງເນາະ. ໄປເບິ່ງວ່າສາວຫົງຊິຊື້ຫຍັງມາແກງ ເຫັດເຂັມທອງບໍ ຄຶດຢາກເນາະ ຫຼືວ່າເຫັດອີ່ຫຍັງ ຄຶດຢາກແບບແກງເຫັດສົດຮ້ອນໆເນາະ. ແລ້ວຄົນກໍບໍ່ຄ່ອຍຫຼາຍ. ອັນນີ້ໂຊນຂາຍແນວຢູ່ແນວກິນ ມີແຕ່ໝາກຫອຍຈັ່ງຊີ້ ກັບກ້ອງໃຫ້ເບິ່ງກ່ອນ. ນີ້ກໍເປັນໝາກຫອຍເນາະ ຫອຍຈູບ. ອັນນີ້ຢູ່ໃນຊ່ວງທ່ຽງ ຊ່ວງເຊົ້າ ຊ່ວງທ່ຽງ ຄົນກໍຍັງບໍ່ທັນໄດ້ມາ ແມ່ຄ້າກໍບາງຄົນກໍ ແມ່ຄ້າບາງຄົນກໍບໍ່ໄດ້ລົງເນາະ ເພາະວ່າຝົນຕົກລິນ ນອນ ນອນຈຸ້ຍຢູ່ເຮືອນ. ດຽວເລາະເບິ່ງກ່ອນ. ໂອ້ ໜໍ່ໄມ້ ເຫັນໜໍ່ໄມ້ເຂົາເຈົ້າສະອອນເດ້. ສາວຫົງນະກິນແກງໜໍ່ໄມ້ຍັງບໍ່ທັນໄດ້ໄດ້ເນາະ. ນີ້ ກະປູກະປອມ ອ້າວ ໝາກໜໍ່ໄມ້ເບິ່ງແລ້ວ ອ້າວ ບັກໃຫຍ່ນະ ອຸດຫຼູດເດ້. ອັນນີ້ເປັນໄຂ່ມົດແດງເນາະ ສະອອນ. ເບິ່ງທາງ ຊິໃຫ້ເບິ່ງທາງ ຝົນຕົກລິນ. ປະເລດເປດປ່າ ສາວຫົງມາທາງນີ້ແຫຼະເດ້ ມາທາງນີ້ແຫຼະ ຍ່າງມາມື້ເຊົ້າ ປຽກ. ຫາມາກິນປາ ອັນນີ້ບັກຫຸ່ງ ເຫັດ ອຸ້ຍ ໝາກລະມຸດກໍມີ. ອັນນີ້ປາແດກສົ້ມ ຂາຍປູຂາຍປານີ້ ແນວຢູ່ແນວກິນ ຊິກິນຫຍັງເດ້ ເລາະໄປເລາະມາກໍບໍ່ຈັກຫາແນວກິນ ຂາຍແນວໃດເຫັດ ກິນບໍ່ໄດ້ໜໍ່ໄມ້ນະ. ເອົາອັນນີ້ເຮົານີ້ ຂາຍແນວໃດ? ມາແລ້ວ ຊື້ສູ່ຢ່າງ ອັນ ເຫັດຂາວ ໄດ້ໝາກອຶ ຂອງມັກກໍຄືໝາກອຶເນາະ. ເຫັດ ຈັດແຈງກ່ອນເນາະ. ຕະກີ້ວ່າຊິຊື້ເຫັດເຂັມທອງ ກໍເລີຍໄປເຫັນເຫັດຂາວ ກໍເລີຍຊິແກງອັນເຫັດຂາວເອົາ. ໃສ່ທັງໝາກບວບໝາກອຶ. ສາວຫົງນະມັກກິນແກງເຫັດເນາະ ມັກແບບມັກເລີຍນະ ແກງເຫັດ ແກງໜໍ່ໄມ້ ເປັນແກງ ເປັນອ່ອມ ເປັນແກງ ອັນນີ້ມັກ ພີ່ນ້ອງ ໃສ່ຜັກຫຼາຍໆ. ໄດ້ຫຍັງນໍ? ຄັນແມ່ນແນວອື່ນກະບໍ່ຄ່ອຍປານໃດເນາະ ແຕ່ຄັນເປັນອ່ອມເປັນແກງບໍ ເປັນແກງເຫັດແກງຫຍັງນະມັກເນາະ ແກງເຫັດປວກກະມັກ ແຕ່ວ່າຄັນແກງໜໍ່ໄມ້ນີ້ນະ ກິນເບິດມື້ ກິນຊຸມື້ກະໄດ້ ແຕ່ມື້ກ່ອນຫັ້ນເນາະ ມື້ອັນນັ້ນນະ ປ້າແກງກະຢາກ ຢາກພີ່ນ້ອງ ແກງໜໍ່ໄມ້ນະ ແລ້ວບັດນີ້ສາວຫົງນະເຈັບກະເພາະ ກະຍັງບໍ່ທັນໄດ້ເຊົາຄັກປານໃດເນາະ ກະເລີຍບໍ່ໄດ້ກິນ ແລະອົດບໍ່ໄດ້ ນັ້ນນະ ຊິເວົ້າສູ່ຟັງ. ແຕ່ສາວຫົງນະຊີມເບິ່ງສອງຄຳ ຕັກເຫັດເຂັມທອງເນາະ ເຫັດເຂັມທອງນະສອງຄຳເນາະ ລະວ່າເອີ້ມເອືອກໆຂຶ້ນມາກະເພາະ ມື້ວານມື້ກ່ອນນີ້ແຫຼະ ໂອ້ຍ ແບບຜິດອີ່ຫຼີອະລໍນີ້ ຈະແມ່ນຊາ ຢາກກະບໍ່ໄດ້ກິນ ຢາກກະອົດເອົາ. ຄັນກິນກະຜິດ ກະເລີຍວ່າຫາແນວອື່ນກິນເນາະ ຫາແນວໂຕໃດກິນໄດ້ ຂອງທີ່ແບບວ່າມັກນະ ຂອງທີ່ມັກນະກິນບໍ່ໄດ້ຈັກຢ່າງ ຢ່າງເຊັ່ນແກງໜໍ່ໄມ້ບໍ ເຂົ້າປຸ້ນບໍ ອີ່ຫຍັງທີ່ມັກຜິດເບິດ ເປັນພັດເປັນກະເພາະເນາະ ກິນຫຍັງກະຍາກຢູ່ແລ້ວ ກະຍັງຍາກເຂົ້າໄປອີກ. ຊິແກງເຫັດນີ້ແຫຼະ ກິນເອົາແບບແຊບໆໂລດ ນັ່ງກິນສົດຄັກໆເນາະ ພະຍາຍາມຮັກສາແນວຢູ່ແນວກິນເນາະ ບໍ່ຢາກໃຫ້ແບບວ່ານັອກໄປອີກ ຄັນນັອກໄປອີກລະແລ້ວໂລດ ເມື່ອຍກິນຢາພີ່ນ້ອງ ຫາກະເບິດຢາກະໄດ້ ກິນເຊົ້າກິນແລງ ກິນແລງກິນເຊົ້າຢູ່ຫັ້ນ. ໄປລ້າງກ່ອນ ລ້າງແລ້ວກະຊິມາຕົ້ມ ຕົ້ມລວມເລີຍ ລົງໝໍ້ໄປເລີຍ ໃສ່ໝາກພິກນຳ ໝາກພິກນີ້ກະຊິໃສ່ຢູ່ປະມານສອງສາມໝາກນີ້ແຫຼະ ພໍເປັນລົດຊາດໜ້ອຍໜຶ່ງ ຄັນເຜັດນີ້ກະກິນບໍ່ໄດ້ອີກ ຜິດບັກໃຫຍ່ບັກໂຕໂລດ. ຕອນນີ້ກະແລ້ວແລ້ວເນາະ ອັນນີ້ກະເປັນເຫັດ ເປັນຜັກ ໝາກອຶ ໝາກບວບ ດຽວຊິເອົາໄປລ້າງເນາະ ໂຕນີ້ກະລ້າງ ໂຕນີ້ກະລ້າງ ແລ້ວກະຊິເອົາລົງໝໍ້ເບິດເລີຍ ອັນນີ້ກະຊິລ້າງ ນີ້ຜັກຂະແຍງເຂົາເຈົ້າແຖມໃຫ້ ອັນນີ້ໝາກເຜັດກະແຖມໃຫ້ ເພິ່ນແຖມໃບໝາກອຶນຳ ແຕ່ວ່າສາວຫົງບໍ່ໄດ້ກິນ ບໍ່ໄດ້ເອົາເນາະ ກະເລີຍສົ່ງຄືນ. ເຫັດອັນນີ້ກະໄຄແຕ່ດອກນ້ອຍໆ ເປັນຕາແພງນີ້ນະ ມັນບໍ່ແກ່ເນາະ ມັນອ່ອນໆ. ນ້ຳຢານາງນີ້ກະໜ້າຊິໃສ່ບໍ່ເບິດດອກ ເພາະວ່າຊິເອົາ ໃສ່ບໍ່ເບິດກະຊິເອົາຂຶ້ນໄປໄວ້ເຮືອນນຳເນາະ. ນີ້ກະໝໍ້ນ້ອຍຂອງເຮົາ ໂຕນີ້ກະສຽບໄປໝໍ້ເປັດນ້ອຍ. ອນນີ້ກະເຮັດແກງເຫັດລວມກະສຸກແລ້ວເດີ ມາເດີ ກິນນຳກັນ. ກະຊິກິນເຂົ້າກ່ອນພີ່ນ້ອງ. 25 ໂຕນີ້ນະ ມາຈ້າ. ຫຍັງນີ້? ກຳລັງຊິຕັກກໍບໍ່ໄດ້ຕັກຈັກເທື່ອເນາະພີ່ນ້ອງ ລູກຄ້າເຂົ້າ. ຄວັນພວນໆ. ສົດນ້ຳຮ້ອນໆ. ດົນໆເນາະ ຊິໄດ້ແກງກິນໝໍ້ອັນນ້ອຍນີ້ ເພາະວ່າສາວຫົງກໍບໍ່ກ້າ ເພາະວ່າຊື້ມາລາຄາມັນຖືກ ກໍເລີຍບໍ່ກ້າເຮັດກິນເນາະ ຢ້ານ. ແຕ່ກະເຮັດກິນຫຼາຍເທື່ອແລ້ວເນາະ ໝໍ້ນ້ອຍໆນີ້ ແຕ່ບໍ່ຢາກແກງດຸປານໃດ. ອ້າວ ຮ້ອນຢູ່ເນາະ ເປີດພັດລົມໃສ່. ມາເດີພີ່ນ້ອງ ບໍ່ຢາກເຫັນປານໃດ ຊີມເບິ່ງກ່ອນ. ມັນຊິມີກິ່ນຜັກຂະແຍງນຳ ເພາະວ່າສາວຫົງເອົາຜັກຂະແຍງໃສ່ ຫອມ ຫອມອ່ອນໆ. ແຊບ. ລ້າງມືມາ ຕອນນີ້ກໍບ່າຍໂມງແລ້ວ. ມື້ເຊົ້ານີ້ກໍແກງປາເນາະ ປ້າແກງປາແຕ່ມື້ຄືນນີ້ ກໍເລີຍເອົາລົງມາກິນ. ຕອນນີ້ກໍແກງອີກ ມີແຕ່ແກງກັບແກງ. ມາອີກແລ້ວ ຈັກຊິຊື້ຫຍັງເມືອໃຫ້ແມ່ເນາະ ນ້າສາວມາ ແລ້ວກໍຊິມາເລາະຫາແນວກິນອີກແລ້ວພີ່ນ້ອງເອີຍ. ດຽວເລາະເບິ່ງກ່ອນ ສັ່ງໝາກແຕງ ປາ. ໂອ້ ລົດລີ້ ກິນຫຼາຍແຊບຫຼາຍ. ນົກ ຂໍເງິນແດ່ ຫຼາຍກະດອກ. ໄປໃສແລ້ວເຈົ້າ? ອັນນະ ເອົາອັນນັ້ນມາໃຫ້ເດີແລງນະ. ເອົາຫຍັງ? ຄືຈະມາໃຫ້ຂ້ອຍເດ້. ສີເຫຼືອງບໍ? ເອີ ບັກຈັກ ຂ້ອຍຊິໄປຊື້ເອງ ຂ້ອຍຈະຊື້ຫຼາຍແນວຢູ່ ສະບູ ສີພັນນີ້ແຫຼະ. ເອີ ໄປເອງກໍໄດ້ອະ. ອັນນະ ເອົາຖົງນີ້. ເອີ ເອົາຖົງນັ້ນແຫຼະ. ຫຼັງຈາກທີ່ສາວຫົງພາເລາະຕະຫຼາດເບິ່ງເລັກໆນ້ອຍໆແລ້ວເນາະ ຊິມີແນວຊິມາເວົ້າສູ່ຟັງພີ່ນ້ອງ. ມື້ນີ້ນະ ສາວຫົງນັ່ງຂາຍເຄື່ອງຢູ່ດີໆ ແລ້ວມີ FC ມາທັກເນາະ. FC ນະ ເພິ່ນຢູ່ທາງພຸ້ນ ທາງເມືອງຊົນເບາະ ທາງເມືອງຊົນ ທາງເພິ່ນເວົ້າວ່າເລີຍແກ້ງກອກໄປເນາະ. ໂອ້ຍ ແມ່ນສາວອັນນັ້ນບໍ່ວ່າ ຕົວຈິງລາວໂຕນ້ອຍໆ. ຂໍຂອບຄຸນຫຼາຍໆເດີ FC ທາງເມືອງຊົນເນາະ ເລີຍແກ້ງກອກໄປ. ສາວຫົງກໍບໍ່ເຄີຍໄປຈັກເທື່ອເນາະ ດີໃຈເນາະ ເຂົາເຈົ້າກໍເບິ່ງທາງນັ້ນກໍໄດ້. ຕົວຈິງຂອງສາວຫົງນັ້ນນະ ຕົວຈິງນັ້ນນ້ອຍໆເນາະ ບໍ່ໄດ້ເປັນຄົນສູງ ບໍ່ໄດ້ເປັນຄົນອ້ວນ ບໍ່ໄດ້ເປັນຄົນອັນນັ້ນ. ຜູ້ໃດເຫັນກໍວ່າ ເອີຍ ຕົວຈິງໂຕນ້ອຍໆ. ບາງຄົນກໍຄິດວ່າສາວຫົງນະເປັນຄົນໂຕສູງ ແບບເປັນຄົນໂຕໃຫຍ່ໂຕສູງ ບໍ່ແມ່ນເນາະ. ສາວຫົງນະໂຕບໍ່ສູງພີ່ນ້ອງເອີຍ ໂຕເຕ້ຍ ສູງ 150 ພີ່ນ້ອງ. ຄວາມສ່ວນສູງຂອງສາວຫົງນະ 150 ກາງໆເນາະ ກໍປະມານກາງໆນີ້ແຫຼະ. ຫັ້ນແຫຼະ ຜູ້ໃດເຫັນກະທ້ວງເນາະ ເຮີ້ຍ ໂຕນ້ອຍໆນີ້ວ່າຊັ້ນ. ສາວຫົງນະຊິເປັນຄົນທີ່ອອກແບບວ່າ ຜິວຊິອອກແບບຂາວເຫຼືອງເນາະ ກະບໍ່ໄດ້ຂາວເລີຍ ມັນຊິອອກແບບເຫຼືອງໆ ມັນເປັນແບບຜິວແບບຜິວສອງສີພີ່ນ້ອງ. ເຄີຍເຫັນແຕ່ໃນກ້ອງເພິ່ນວ່າ ບັດພໍມາເຫັນຕົວຈິງແລ້ວ ໂອ້ຍ ໂຕນ້ອຍໆໜຶ່ງເນາະ ເພິ່ນວ່າ. ໄດ້ຫຍັງເນາະ? ຮະ? ເຈົ້າບໍ່ ເພິ່ນມາ FC ນະ ຂ້ອຍເປັນ FC ເຈົ້າຢູ່ເດີ ເພິ່ນວ່າ ຂ້ອຍເບິ່ງເຈົ້າຕະຫຼອດຢູ່ ເພິ່ນວ່າ. ແລ້ວສາວຫົງກະຖາມເນາະວ່າ ລາວຢູ່ບ້ານໃດແຫຼະ ເພິ່ນວ່າຢູ່ເມືອງຊົນ ເພິ່ນວ່າ. ຄືສາວຫົງກໍບໍ່ເຄີຍໄປເນາະ ທາງພຸ້ນເລີຍແກ້ງກອກໄປພຸ້ນ ເພິ່ນວ່າ. ແຕ່ວ່າເພິ່ນມາຂຶ້ນເຮືອນພີ່ນ້ອງເພິ່ນເນາະ ຢູ່ບ້ານປາກຊ່ອງນີ້ແຫຼະພີ່ນ້ອງເອີຍ. ມາຫຼາຍຄົນ ສາມສີ່ຄົນເນາະ ມີຫຼານນ້ອຍຜູ້ໜຶ່ງ ເພິ່ນກໍມາຊື້ເຄື່ອງຊ່ອຍເນາະ ຊື້ໃຫ້ຫຼານນ້ອຍຫັ້ນແຫຼະ ເພິ່ນຢາກໄດ້ບັກບານເນາະ. ເວົ້າເລື່ອງ FC ກໍມີ FC ທາງກຳແພງເພັດນຳພີ່ນ້ອງ ຕະຫຼາດທາງໄທງາມນຳເນາະ. ມັນຊິໃຫຍ່ກວ່າກັນເດ້ ເລືອກເອົາໂລດ ໄຂ່ເອົາໂລດ ມັກໂຕໃດ. ເພິ່ນວ່າ FC ກຳແພງເພັດເນາະ. ມື້ກ່ອນນະ ສາວຫົງເຂົ້າໄປຕອບຄອມເມັນເນາະ ໃຫ້ກຳລັງໃຈຄືເກົ່າເນາະ. ເພິ່ນເຂົ້າມາຄອມເມັນ FC ທາງໄທງາມ ໄຊງາມ ເພິ່ນວ່າ. ໂຕໃດ? ເອົາໂຕໃຫຍ່ບໍ ຫຼືໂຕໃດ? ຄັນໂຕໃຫຍ່ແລ້ວມັນຊິແພງກວ່າເຮົາຊື້ 25 ເລີຍເດ້. ທັງເວົ້າທັງຂາຍເຄື່ອງນຳພີ່ນ້ອງເອີຍ ຂາດຕອນອີກແລ້ວ. ຂໍຂອບຄຸນຫຼາຍໆເດີ FC ທາງໃດກໍໄດ້ ຂໍຂອບຄຸນ FC ສູ່ໝ່ອງສູ່ບ່ອນເນາະ ທີ່ເຂົ້າມາຮັບຊົມ ແລ້ວກໍເຂົ້າມາໃຫ້ກຳລັງໃຈສາວຫົງເນາະ. ນັ້ນແຫຼະພີ່ນ້ອງ ມື້ນີ້ກໍຣີວິວຕະຫຼາດເນາະ ຣີວິວແນວຢູ່ແນວກິນ ໄປຊື້ບັກແຕງວ່າຫັ້ນນະ. ນ້າສາວມາ ນ້າສາວມາແລ້ວແມ່ກໍໂທມາວ່າ ບໍ່ມີແນວກິນເດີວ່າ ຊື້ແນວກິນໃຫ້ແດ່ ແລ້ວກໍຊື້ບັກແຕງໃຫ້ເພິ່ນ ກັບບັກຖົ່ວ ກັບອີ່ຫຍັງບຸ ກັບອົ່ວ ກັບອີ່ຫຍັງນີ້ແຫຼະ ແໜມເນີມບໍ ເວົ້າບໍ່ເປັນ. ເພາະວ່າສາວຫົງບໍ່ຄ່ອຍໄດ້ກິນ ສາວຫົງກໍເລີຍບໍ່ໄດ້ອັນນັ້ນ ເປັນພວກແໜມ ພວກຂອງດອງ ສາວຫົງບໍ່ຄ່ອຍກິນເນາະ ກິນແລ້ວຜິດທ້ອງ ທ້ອງບໍ່ດີພີ່ນ້ອງ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີພີ່ນ້ອງ. ຊ່ວງນີ້ກໍລົງຄລິບດຸແດ່ ກໍຢ່າລຳຄານກັນເດີ ເພາະວ່າກໍດຸ ກໍບໍ່ເຖິງກັບວ່າດຸເນາະ ກໍສາມສີ່ມື້ກໍລົງເທື່ອໜຶ່ງ ລົງດຸຫຼາຍກໍຢ້ານລຳຄານກັນເນາະ ກໍເລີຍບໍ່ໄດ້ລົງດຸພໍປານໃດ. ເອີ້ມອີກລະ ຈັກເອີ້ມກິນອີ່ມ ຫຼືເອີ້ມອີ່ຫຍັງ. ມື້ນີ້ກໍແກງເຫັດກິນເອງພີ່ນ້ອງ. ຈັກນ້າສາວເອົາຢູ່ບໍ່ນ້ຳຢານາງ ກໍໄດ້ເອົານ້ຳຢານາງໃຫ້ເພິ່ນຊື້ວ່າຫັ້ນ. ແກງເຫັດລະມັນເຫຼືອ ມັນເຫຼືອເຄິ່ງຖົງພຸ້ນພີ່ນ້ອງເອີຍ. ເອົາເປັນວ່າຄລິບນີ້ກໍຂໍລາໄວ້ພຽງສ່ຳນີ້ເດີ. ຂອບຄຸນເບິດສູ່ຜູ້ສູ່ຄົນທີ່ເຂົ້າມາໃຫ້ກຳລັງໃຈເນາະ.